ໂທ້ ແລ້ວເປັນຫຍັງຄືວ່າ ສົມມຸດວ່າເຮົາມີຜູ້ສາວແລ້ວ ເປັນຫຍັງເຮົາຄືບໍ່ມານອນຢູ່ເຮືອນໃຫຍ່ ເຮົາຈຶ່ງມານອນຢູ່ນີ້? ໝານຈັກຄົນແລ້ວ? ໝານຈັກຄົນແລ້ວ ເຮືອນຫຼັງນີ້? ໝານສອງສາມຄົນ. ໝານສອງສາມຄົນແລ້ວ. ໂອ້ ບໍ່ທຳມະດາ ພໍ່ແມ່ພີ່ນ້ອງເນາະ. ຕອນຄ່ຳຕອນຄືນລົມກັນ ແລ້ວກໍພາກັນມານອນຢູ່ນີ້ ລົມກັນໄປ ຖ້າຫາກວ່າມັກຮັກກັນແທ້ໆ ເອົາກັນແທ້ໆ ແລ້ວກໍໄປຂໍ. ແມ່ນ. ແຕ່ວ່າຖ້າຫາກວ່າມານອນກັນຢູ່ນີ້ ລົມກັນໜ້ອຍໜຶ່ງ ນິໄສມັນຍັງບໍ່ເຂົ້າກັນ ກໍເລີກກັນໄປ. ແມ່ນ. ແລ້ວກໍຜູ້ນັ້ນໄປລົມຄົນໃໝ່ ກໍໄປນອນນຳຄົນໃໝ່ຕື່ມ. ແມ່ນ. ໂອ້ ຄັກເນາະ. ຕອນເອົາອັນຜູ້ສາວມານອນນຳນີ້ ພໍ່ແມ່ເພິ່ນກໍຮູ້ບໍ່? ຮູ້ແຫຼະ. ຮູ້ເນາະ. ແຕ່ວ່າກໍບໍ່ວ່າຫຍັງເນາະ. ແມ່ນ. ເພາະວ່າເປັນຮີດເປັນຄອງຂອງເຮົາເນາະ. ແບບວ່າມັກຮັກກັນ ແລ້ວກໍຄະແນນ ແຕ່ວ່າເຮົາບໍ່ບັງຄັບເຂົາເນາະ. ຄະແນນແຕ່ວ່າເພິ່ນເຕັມໃຈມານຳເຮົາ ເພິ່ນກໍມາ ພໍ່ແມ່ເພິ່ນຮູ້ກໍບໍ່ເປັນຫຍັງເນາະ. ແມ່ນ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະຕອນນີ້ຄູດອຍກັບທີມງານກະຍັງຢູ່ທີ່ເມືອງເມິງ ພໍ່ແມ່ພີ່ນ້ອງເນາະ. ກະມາຢູ່ບ້ານຫຍັງກະຍັງບໍ່ຮູ້ເທື່ອ ພໍ່ແມ່ພີ່ນ້ອງເນາະ. ກະມາຮອດຢູ່ບ່ອນນີ້ເນາະ ກະຄືຄູດອຍຂີ່ລົດມາຕາມທາງນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ນີ້ ພຸ້ນ ລົດຄູດອຍຈອດໄວ້ຢູ່ພຸ້ນນີ້ ນີ້ ລົດຄູດອຍຈອດໄວ້ຢູ່ພຸ້ນເນາະ. ແລ້ວກະມາຮອດບ່ອນນີ້ ພໍ່ແມ່ພີ່ນ້ອງເນາະ ນີ້ ມາເຫັນຕູບນ້ອຍໆນີ້ ພໍ່ແມ່ພີ່ນ້ອງເນາະ ນີ້. ແລ້ວກະທຳອິດຄູດອຍຄິດວ່າເປັນເລົ້າເຂົ້າ ພໍ່ແມ່ພີ່ນ້ອງເນາະ ແຕ່ວ່າເປັນເລົ້າເຂົ້າ ແລ້ວກະມັນມີສາຍໄຟຟ້າເນາະ ຕໍ່ເຂົ້າຢູ່ໃນເຮືອນນີ້ເນາະ. ແລ້ວກະບັດນີ້ຄູດອຍກໍເລີຍຢາກຈະໄປຖາມເນາະ ດຽວເຮົາໄປເບິ່ງນຳກັນເລີຍ. ໂຕນີ້ມາຢູ່ກັບນ້ອງຊາຍເພິ່ນ. ສະບາຍດີນ້ອງຊາຍ. ໂດຍ ໂຕ ອັນນີ້ເປັນເຮືອນ. ແມ່ນ. ເປັນເຮືອນຄົນຢູ່ເນາະ. ແມ່ນ. ມາຢູ່ຢູ່ນີ້ເປັນເຮືອນຈັ່ງໃດ? ໄປນອນຄ້າງຢູ່ ນອນ ໄປນອນ. ໂອ້ ນີ້ໄປນັ່ງຢູ່ຫັ້ນໄປ ໄປນັ່ງຢູ່ຫັ້ນ ດຽວມັນອັນນັ້ນ ມັນຮ້ອນ ພໍ່ແມ່ພີ່ນ້ອງເນາະ. ປ້າ ນີ້ເຈົ້າຂອງເຮືອນກໍຢູ່ໃນ. ສະບາຍດີ. ສະບາຍດີ ສະບາຍດີ. ປ້າໂທ້ ໂອ້ ຄັກຢູ່ໃນນີ້ ພໍ່ແມ່ພີ່ນ້ອງເນາະ. ໂອ້ ອັນນີ້ເປັນເຮືອນນ້ອງຫວານີ້? ເຮືອນເຈົ້າຫວາ? ແມ່ນ. ໂອ້ ນອນຢູ່ນີ້. ແມ່ນ. ໂອ້ ແຕ່ວ່າມັນມືດ ພໍ່ແມ່ພີ່ນ້ອງເນາະ ນີ້. ໂອ້ ຜູ້ຄວາມຫຼໍ່ ພໍ່ແມ່ພີ່ນ້ອງເອີຍ. ໂທ້ ນ້ອງເຂົ້າໄປນັ່ງຢູ່ນຳກັນຢູ່ຫັ້ນພຸ້ນເລີຍກໍໄດ້. ໂອ້ ເຂົ້າໃນນີ້ມັນເຢັນໆ ຢູ່ໃນເຢັນເນາະ ຢູ່ໃນເນາະ. ແມ່ນ. ໂອ້ ນີ້ ໂອ້ ບ່ອນນອນ. ອັນນີ້ເອີ້ນວ່າເຮືອນແມ່ນຫຍັງນີ້? ເຮືອນນ້ອຍໆ ເຮືອນນ້ອຍນະຄັບ. ເຮືອນນ້ອຍເນາະ. ແມ່ນ. ເປັນເຮືອນຂອງຜູ້ບ່າວ. ແມ່ນໆ ເຮືອນ ວ່າງ່າຍໆກໍຄືເປັນເຮືອນຂອງຊາຍໂສດ. ແມ່ນ. ຍັງບໍ່ມີເມຍແລ້ວມານອນຢູ່ນີ້. ແມ່ນ. ແລ້ວກໍຜູ້ຍິງມານອນນຳ ຜູ້ສາວມານອນນຳ. ໂທ້ ດຽວຂໍອະນຸຍາດຖາມຊື່ກ່ອນເດີ. ນ້ອງຊື່ຫຍັງເດ? ເລົາຈາ. ເລົາຈາ. ແມ່ນ. ແລ້ວນ້ອງເດ? ນ້ອງຊື່ແກ້ວທອງເດີ. ແກ້ວທອງ. ແມ່ນ. ໂອ້ ຜູ້ຫຼໍ່ໆເດ້ ພໍ່ແມ່ພີ່ນ້ອງເນາະ ນີ້. ຖ້າວ່າໃຜສົນໃຈ ໂອ້ ຍັງບໍ່ມີເມຍເທື່ອຕິທັງສອງ? ຍັງບໍ່ມີ. ຖ້າມີເມຍນີ້ບໍ່ມານອນຢູ່ຕູບນ້ອຍນີ້ເນາະ. ແມ່ນລະ ບໍ່ໄດ້. ໂອ້ ຖ້າວ່າທ່ານໃດເນາະ ຖ້າວ່າຜູ້ສາວຄົນໃດສົນໃຈ ພໍ່ແມ່ພີ່ນ້ອງເນາະ ກະຕິດຕໍ່ມາທາງຄູດອຍ ພໍ່ແມ່ພີ່ນ້ອງເອີຍເນາະ ນີ້. ບ່າວໂສດສອງຄົນ ພໍ່ແມ່ພີ່ນ້ອງເນາະ ນີ້ ຫຼໍ່ໆງາມໆ ພໍ່ແມ່ພີ່ນ້ອງເອີຍເນາະ ນີ້ ມານອນຢູ່ຕູບນ້ອຍເນາະ ເອີ້ນວ່າເຮືອນສາວໂສດ ເຮືອນບ່າວໂສດເນາະ. ຖ້າສາວໂສດ ພໍ່ແມ່ພີ່ນ້ອງເອີຍເນາະ. ໂຕນີ້ເປັນເຮືອນຂອງນ້ອງເນາະ. ແມ່ນ. ໂອ້ ແຕ່ວ່າຂອງຄົບຂອງກິນນີ້ໄປກິນຢູ່ນຳພໍ່ແມ່. ແມ່ນ. ຮອດຕອນຄ່ຳຕອນຄືນແລ້ວມານອນຢູ່ນີ້. ແມ່ນ ມານອນພັກຢູ່ນີ້. ສົມມຸດວ່າມີເມຍດູ ເອົາເມຍມານອນຢູ່ນີ້ ແລ້ວໄປນອນຢູ່ເຮືອນໃຫຍ່? ຢູ່ນີ້ກໍໄດ້ນະ. ຢູ່ນີ້ກໍໄດ້. ນອນຢູ່ນີ້ກໍໄດ້. ແມ່ນ. ຖ້າວ່າມີອັນຜູ້ສາວດູ ມີຊູ້ມີແຟນດູ ເຮັດຈັ່ງໃດ? ເອົາມານອນຢູ່ນີ້. ແມ່ນ. ໂອ້ ໂດຍ ອັນບ້ານເຮົານີ້ເປັນຊົນເຜົ່າອາຂ່າເນາະ. ແມ່ນ. ຊື່ບ້ານວ່າແມ່ນຫຍັງເດ? ບ້ານໝໍແລນ. ບ້ານໝໍແລນ. ເມືອງ ແຂວງບໍ່ແກ້ວ. ເມືອງ ແຂວງບໍ່ແກ້ວ. ປາໂທ້ ອັນນີ້ປູກໄດ້ດົນແລ້ວນີ້? ດົນແລ້ວ. ດົນແລ້ວເນາະ. ແມ່ນ. ໂອ້ ໄດ້ຫຼາຍປີແລ້ວເນາະ. ແມ່ນລະ ຜູ້ຊາຍນີ້ແມ່ນໃຜກໍ ເຮັດແບບນີ້ໝົດແຫຼະ. ຜູ້ຊາຍນີ້ມັນ ຖ້າເຮືອນໃດມີອັນຜູ້ບ່າວນີ້ ຕ້ອງເຮັດແບບນີ້ໝົດເນາະ. ແມ່ນ. ໂອ້ ສະແດງວ່າເຮົາໄປ ສົມມຸດວ່າເຮົາໄປບ້ານຈຸນ້ອງນີ້ ເຮົາບໍ່ຈຳເປັນຕ້ອງຊອກຜູ້ບ່າວ ເຮົາມານັບເຮືອນນ້ອຍນີ້ ມີຈັກຫຼັງກໍສະແດງວ່າມີຈັກຄົນແມ່ນບໍ່? ແມ່ນ. ຄັກໆໆ ພໍ່ແມ່ພີ່ນ້ອງເນາະ. ໂອ້ ເປັນເຄື່ອງນຸ່ງ ເປັນແມ່ນຫຍັງນີ້ ຢູ່ນີ້ໝົດເນາະ. ມີມຸ້ງ ມີໄຟຟ້າພ້ອມ ພໍ່ແມ່ພີ່ນ້ອງເນາະ ບໍ່ລົບກວນພໍ່ແມ່. ໂທ້ ແລ້ວເປັນຫຍັງຄືວ່າ ສົມມຸດວ່າເຮົາມີຜູ້ສາວແລ້ວ ເປັນຫຍັງເຮົາຄືບໍ່ມານອນຢູ່ເຮືອນໃຫຍ່ ເຮົາຈຶ່ງມານອນຢູ່ນີ້? ໂຕມີແຟນພາໄປນອນນີ້ ມາໃຫ້ມານອນຢູ່ນີ້ເນາະ. ນອນຢູ່ເຮືອນແລ້ວມັນເປັນຫຍັງ? ອາຍພໍ່ແມ່. ແມ່ນ. ອາຍພໍ່ແມ່ເນາະ. ແມ່ນ. ໃຫຍ່ກັນໝົດແລ້ວ. ໂດຍ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ແລ້ວກໍມີບໍ່ ຜູ້ບ່າວຜູ້ສາວມານອນ ມີບໍ່? ໝານຈັກຄົນແລ້ວ ໝານຈັກຄົນແລ້ວ ເຮືອນຫຼັງນີ້? ໝານສອງສາມຄົນ. ໝານສອງສາມຄົນແລ້ວ. ໂອ້ ບໍ່ທຳມະດາ ພໍ່ແມ່ພີ່ນ້ອງເນາະ. ສະແດງວ່າເຮົາລົມຄົນໜຶ່ງ ແລ້ວກະມາຢູ່ນຳກັນ ມານອນນຳກັນຢູ່ນີ້ ບໍ່ແມ່ນມາຢູ່ ມີແຕ່ຕອນຄ່ຳຕອນຄືນລົມກັນ ແລ້ວກະພາກັນມານອນຢູ່ນີ້ ລົມກັນໄປ ຖ້າຫາກວ່າມັກຮັກກັນແທ້ໆ ເອົາກັນແທ້ໆ ແລ້ວກະໄປຂໍ. ແມ່ນ. ແມ່ນ. ແຕ່ວ່າຖ້າຫາກວ່າມານອນກັນຢູ່ນີ້ ລົມກັນໜ້ອຍໜຶ່ງ ນິດໄສມັນຍັງບໍ່ເຂົ້າກັນ ກະເລີກກັນໄປ. ແມ່ນ. ແລ້ວກະຜູ້ນັ້ນໄປລົມຄົນໃໝ່ ກະໄປນອນນຳຄົນໃໝ່ຕື່ມ. ແມ່ນ. ໂອ້ໂຫ ຄັກເນາະ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ ເປັນຊົນເຜົ່າອາຄາ ພໍ່ແມ່ພີ່ນ້ອງເອີຍ. ຊົນເຜົ່າອາຄາເຮົານີ້ຈະມີບ້ານຊາຍໂສດເນາະ. ແມ່ນ. ແຕ່ວ່າຖ້າເປັນຊົນເຜົ່າລາຫູນີ້ຈະມີບ້ານສາວໂສດແມ່ນບໍ່? ເຄີຍໄປບໍ່? ບໍ່ເຄີຍ. ບໍ່ເຄີຍເນາະ. ແລ້ວນ້ອງກໍມີບໍ່? ມີ. ມີ. ນ້ອງກໍມີອັນຕູບນ້ອຍຢູ່ພຸ້ນ. ເອີ ແມ່ນ. ໂອ້ ນ້ອງໝານ ໝານຈັກຄົນແລ້ວນ້ອງນະ? ຮະ? ນ້ອງໝານຈັກຄົນແລ້ວນ້ອງນະ? ໂອ້ ບໍ່ຈື່ແຫຼະ. ເອີ ບໍ່ຈື່. ໂອ້ ໂທ້ ຖ້າເວົ້າງ່າຍໆນະ ກໍຄືວ່າເປັນບ້ານພັກ ຫຼືວ່າເປັນຄອນໂດ ຢູ່ແຖວບ້ານເຮົາເນາະ. ເອີ ເປັນຄອນໂດ ຫຼືວ່າເປັນບ້ານພັກສ່ວນຕົວຂອງຜູ້ຊາຍເຮົາ ວ່າເປັນບ່າວໂສດເນາະ ເພື່ອວ່າມາຢູ່ເປັນສ່ວນຕົວເນາະ. ແມ່ນ. ບໍ່ໄດ້ຂຶ້ນກັບພໍ່ກັບແມ່. ແລ້ວບັດນີ້ເວລາເຮົາເອົາຜູ້ສາວມານອນນຳນີ້ ພໍ່ແມ່ເຂົາບໍ່ວ່າແມ່ນຫຍັງອະ? ບໍ່. ພໍ່ແມ່ເຮົາກໍບໍ່ວ່າແມ່ນຫຍັງ? ບໍ່. ໂດຍ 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 ໂດຍ. ເອົາ ຕອນເອົາອັນຜູ້ສາວມານອນນຳນີ້ ພໍ່ແມ່ເພິ່ນກໍຮູ້ບໍ່? ຮູ້ແຫຼະ. ຮູ້ເນາະ. ແຕ່ວ່າກໍບໍ່ວ່າຫຍັງເນາະ. ແມ່ນ. ເພາະວ່າເປັນຮີດເປັນຄອງຂອງເຮົາເນາະ. ເອີ ແບບວ່າມັກຮັກກັນ ແລ້ວກໍຄະແນນແຕ່ວ່າເຮົາບໍ່ບັງຄັບເຂົາເນາະ. ຄະແນນແຕ່ວ່າເພິ່ນເຕັມໃຈມານຳເຮົາ ເພິ່ນກໍມາ ພໍ່ແມ່ເພິ່ນຮູ້ກໍບໍ່ເປັນຫຍັງເນາະ. ແມ່ນ. ສົມມຸດວ່າມານອນນຳເຮົາ ລົມກັນ ຢູ່ນຳກັນ ນອນນຳກັນ ແລ້ວກະສົມມຸດວ່າເຂົ້າໃຈກັນ ມັກຮັກກັນແທ້ໆ ກະໄປແຕ່ງໃຫ້ມັນຖືກຕາມຮີດຄອງປະເພນີເນາະ. ຖ້າຫາກວ່າບໍ່ເຂົ້າໃຈກັນ ຢູ່ນຳກັນ ແລ້ວກະບຶດໜຶ່ງມີແຕ່ຜິດຖຽງກັນ ກະເຮົາກະເລີກລາກັນໄປ ເຮົາກະໄປຫາຄົນໃໝ່. ແມ່ນ. ເຂົາເຈົ້າກະໄປຫາຄົນໃໝ່ແບບນີ້ເນາະ. ໂທ້ ພໍ່ແມ່ພີ່ນ້ອງເອີຍ ລະອຽດສຸດ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າຜ່ານມາຄູດອຍກະເຄີຍເຫັນ ແຕ່ວ່າກະບໍ່ເຄີຍອັນ ໄດ້ເຈີເຈົ້າຂອງເຮືອນແບບນີ້ຫັ້ນນະ ທີ່ວ່າເຮົາຖາມລາຍລະອຽດແບບນີ້ຫັ້ນນະ ມີແຕ່ເຫັນເພິ່ນວ່າໂຕນີ້ເປັນບ້ານຊາຍໂສດ ແຕ່ວ່າກະບໍ່ໄດ້ມາຖາມລະອຽດແບບນີ້ຫັ້ນນະ. ໂທ້ ໂຕນີ້ນີ້ກະຖືວ່າໄດ້ຫຼາຍປີເຕີບເນາະ. ຝົນຕົກແມ່ນຫຍັງກະມານອນຢູ່ນີ້ເນາະ ທຸກມື້ເນາະ. ແມ່ນ. ແຕ່ລະຄືນແມ່ນບໍ່ຂາດແລ້ວເນາະ ນອນຢູ່ນີ້ເລີຍເນາະ. ເອີ ມື້ຄືນນີ້ປະມານຈັກໂມງຈຶ່ງມານອນຕອນຄ່ຳນີ້? ປະມານກິນເຂົ້ານີ້ແຫຼະ ຊິມານອນ. ກິນເຂົ້າແລ້ວກໍມານອນ. ກິນເຂົ້າແລ້ວກໍຖ້າຫາກວ່າເຮົາບໍ່ຢາກໄປໂລະ ເຮົາກໍເຂົ້າມານອນເລີຍ. ແມ່ນ. ຖ້າຫາກວ່າເຮົາຢາກໄປໂລະຫາຜູ້ສາວ ເຮົາກໍໄປໂລະຫາຜູ້ສາວ ແລ້ວກໍຊວນຜູ້ສາວມາ ກໍມານອນ. ໂຕນັ້ນກໍແລ້ວແຕ່ ບາງເທື່ອກໍມາ 8 ໂມງ 9 ໂມງ 10 ໂມງແບບນີ້ເນາະ. ແມ່ນ. ໂທ້ ແລ້ວຜູ້ສາວນີ້ ຄົນ ຜູ້ສາວທີ່ວ່າສ່ວນຫຼາຍທີ່ວ່າເຮົາເອົາມານອນນຳນີ້ ເປັນຄົນຕ່າງບ້ານ ຫຼືວ່າຄົນໃນບ້ານນີ້? ຄົນຕ່າງບ້ານ. ຄົນຕ່າງບ້ານ. ແລ້ວກໍເປັນຊົນເຜົ່າດຽວນຳເຮົາ ຫຼືວ່າບໍ່ແມ່ນ? ບາງຄົນກໍແມ່ນ ບາງຄົນບໍ່ແມ່ນ. ໂອ້ ບາງຄົນກໍແມ່ນ ບາງຄົນກໍບໍ່ແມ່ນເນາະ. ໂອ້ ສະແດງວ່າຕູບໂຕນີ້ນີ້ ເຮົາເອົາຜູ້ສາວມານອນນຳນີ້ ຫຼືວ່າເອົາຊູ້ເອົາແຟນເຮົາມານອນນຳນີ້ ກໍບໍ່ໄດ້ໝາຍຄວາມວ່າເຮົາຈະເອົາແຕ່ຄົນບ້ານເຮົາ ເປັນຄົນຊົນເຜົ່າເຮົາຢ່າງດຽວເນາະ. ແມ່ນ. ສະແດງວ່າເຮົາເປີດ ກວ້າງເອົາຕ່າງບ້ານຕ່າງເມືອງຕ່າງແຂວງມານອນນຳກໍໄດ້ເນາະ. ແມ່ນ. ຄະແນນແຕ່ວ່າເພິ່ນເຕັມໃຈມານຳເຮົາເນາະ. ອໍ ຄັກໆໆ ເປັນຄອນໂດນ້ອຍໆ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ໂທ້ ທາງໃນ ຂໍເບິ່ງທາງໃນກໍໄດ້ບໍ່? ໄດ້. ອໍ ໂທ້ ພໍ່ແມ່ພີ່ນ້ອງເນາະ ນີ້ ປາໂທ້ ສາກໄຟຟ້ານີ້ ມີປັກສຽບຢູ່ຫົວບ່ອນນອນເລີຍ. ທາງໃນກໍຈະມີແຕ່ ມີຜ້າເສື່ອ ແລ້ວກໍມີຜ້າຫົ່ມ ມີໝອນເນາະ. ພໍທີ່ວ່າ ໂອ້ໂທ້ ເປັນແບບນີ້ນີ້ ປາໂທ້ ມັນນ້ອຍແບບນີ້ນີ້ ເອົາຜູ້ສາວມານອນນີ້ ໂອ້ ສຸດແລ້ວເນາະ ຄວາມອຸ່ນເນາະ ກອດອຸ່ນສຸດແລ້ວເນາະ. ຊ່າງເຮັດ ພໍ່ແມ່ພີ່ນ້ອງເອີຍເນາະ. ເປັນຕູບທີ່ວ່າເຮັດໄມ້ແປ້ນ ພໍ່ແມ່ພີ່ນ້ອງເອີຍ. ທາງພື້ນກໍຈະເປັນໄມ້ຟາກ. ກະບ້ານເຮົານີ້ມີຫຼາຍບໍ່? ບ້ານເຮົານີ້ ມີ. ປະມານຈັກຕູບ ຕູບແບບນີ້ນີ້? ໂອ້ ຫຼາຍຕູບ ຫຼາຍຕູບເລີຍເນາະ. ແມ່ນ. ນັບບໍ່ລອດແລ້ວເນາະ. ເພາະວ່າບ້ານເຮົານີ້ເປັນບ້ານທີ່ໃຫຍ່ ມີທັງໝົດຈັກຫຼັງຄາ? 70 80 ນີ້. 70 80 ເນາະ. ໂດຍ ໂທ້ ນ້ອງ ເມື່ອກີ້ລືມຖາມອາຍຸນ້ອງ ອາຍຸຈັກປີ? 19. 19 ໂອ້ ພໍດີເປັນໄວໜຸ່ມຂຶ້ນໃໝ່ເນາະ. ນ້ອງດູ? ນ້ອງນີ້ 18 ປີ. 18 ປີ ໂອ້ 18 19 ປີ ພໍ່ແມ່ພີ່ນ້ອງເອີຍເນາະ. ປາໂທ້ ມີເຟສບຸກຢາກຝາກບໍ່? ເພື່ອມີຜູ້ສາວທາງຕ່າງປະເທດເພິ່ນສົນໃຈຮູ້. ດຽວຄ່ອຍຝາກໄວ້ນຳອ້າຍກໍໄດ້ເນາະ. ໂດຍ ແລ້ວກໍຖ້າຫາກວ່າມີຜູ້ສາວຄົນໃດທີ່ວ່າສົນໃຈຢາກຕິດຕໍ່ຫານ້ອງສອງຄົນ ກໍໃຫ້ຜ່ານມາທາງອ້າຍເນາະ. ອ້າຍລືມແນະນຳຕົວເອງ ອ້າຍຊື່ວ່າຄູດອຍເດີ ຊື່ວ່າຄູດອຍ. ອ້າຍມັກໂລໄປຢູ່ນີ້ແຫຼະ ເຫັນບ່ອນໃດແປກຫູແປກຕາ ອ້າຍກະເຂົ້າມາແວ່ເບິ່ງ ຖ່າຍຄລິບແບບນີ້ລົງຢູທູບເນາະ. ບ້ານອ້າຍກະຢູ່ທີ່ບ້ານນ້ຳຍອນ ເມືອງຫ້ວຍຊາຍ ແຂວງບໍ່ແກ້ວນັ້ນແຫຼະ. ອ້າຍກໍຄົນບໍ່ແກ້ວຄືກັນ. ຊ່ວງແລກອ້າຍກໍໄປໂລະແຖວຫຼວງນ້ຳທາພຸ້ນ ໄປຮອດຫົວພັນ ໄປຮອດຜົ້ງສາລີພຸ້ນ ແຖວອຸດົມໄຊ ນ້ຳທາຕາມນັ້ນ ອ້າຍກໍໄປ. ຢ້ານຈຸນ້ອງວ່າອ້າຍເປັນຄົນແບບນີ້ແບບນັ້ນ ຮູ້ກໍບໍ່ແມ່ນ. ແຕ່ວ່າອັນນັ້ນກໍລາຍລະອຽດກໍ ເມື່ອກີ້ກໍໃຫ້ເບິ່ງອັນຢູ່ໃນຊ່ອງຂອງອ້າຍແລ້ວເນາະ ຢູ່ໃນຊ່ອງຢູທູບ. ດຽວນ້ອງຢາກເບິ່ງຕົວເອງກໍເຂົ້າໄປເບິ່ງຢູ່ໃນຊ່ອງຢູທູບອ້າຍໄດ້. ແຕ່ວ່າຍອມຮັບພໍ່ແມ່ພີ່ນ້ອງເນາະ ໜ້າຕານີ້ຫຼໍ່ເຫຼົ່າທັງສອງຄົນເລີຍ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ຜ່ານມາກໍເຄີຍມີຜູ້ສາວມາຍາດກັນ ມີບໍ່? ມີ. ມີ. ໂອ້ ບໍ່ທຳມະດາ ພໍ່ແມ່ພີ່ນ້ອງເນາະ. ເຄີຍເຫັນແຕ່ຜູ້ຊາຍນີ້ຍາດຜູ້ສາວ ແຕ່ວ່ານີ້ເຫັນຜູ້ສາວນີ້ມາຍາດຜູ້ຊາຍ ພໍ່ແມ່ພີ່ນ້ອງເນາະ. ບໍ່ແປກ ພໍ່ແມ່ພີ່ນ້ອງເນາະ ເພາະວ່າໜ້າຕານ້ອງເພິ່ນທັງສອງຄົນ ໂອ້ ຫຼໍ່ ພໍ່ແມ່ພີ່ນ້ອງເນາະ. ຄູດອຍນີ້ຢາກໄດ້ເຄິ່ງໜຶ່ງຂອງອັນນ້ອງທັງສອງຄົນນີ້ ໂອ້ໂທ້ ໂທ້ ໜ້າຕາຫຼໍ່ເຫຼົ່າ ເອົາງານເອົາການ ພໍ່ແມ່ພີ່ນ້ອງເອີຍເນາະ. ມາລິໂອຍັງອາຍເລີຍແຫຼະ. ມື້ນີ້ລະແມ່ນພັກຜ່ອນ. ມື້ຄືນນີ້ກໍເອົາຜູ້ສາວມາ ມື້ຄືນນີ້? ບໍ່ ບໍ່ໄດ້ເອົາມາ. ບໍ່ໄດ້ເອົາມາ. ໂທ້ ດົນແລ້ວ ເອົາຜູ້ສາວມານີ້ດົນແລ້ວ. ບາງເທື່ອກໍເອົາມາ ບາງເທື່ອກໍບໍ່ເອົາມາ. ບາງເທື່ອກໍເອົາມາ ບາງເທື່ອກໍບໍ່ເອົາມາເນາະ. ຕອນທີ່ວ່າເຮົາໄປເຮັດວຽກນີ້ເມື່ອຍ ເຮົາກໍພັກຜ່ອນເນາະ. ແມ່ນ. ຕອນທີ່ວ່າເຮົາຢູ່ລ້ານີ້ ຄືມື້ນີ້ນີ້ນອນພັກໝົດມື້ ຕອນແລງນີ້ແມ່ນບໍ່ເຫຼືອແລ້ວເນາະ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ ກະມັນເປັນຮີດຄອງປະເພນີຂອງເຮົາເນາະ. ປະຕິບັດມາຕັ້ງແຕ່ພຸ້ນແຫຼະເນາະ ຕັ້ງແຕ່ສະໄໝພໍ່ຂອງເຮົາພຸ້ນແຫຼະເນາະ. ຫຼັງຈາກນີ້ ສົມມຸດວ່າຫຼັງຈາກທີ່ວ່າເຮົາເອົາຜູ້ແຊຜູ້ສາວມານອນນຳຢູ່ນີ້ແລ້ວ ບາດນີ້ຫຼັງຈາກເຮົາມັກຮັກກັນແລ້ວ ແລ້ວບາດນີ້ຖ້າຫາກວ່າເຮົາແຕ່ງມາເປັນເມຍແທ້ໆ ບາດນີ້ຖືກຕາມຮີດຄອງປະເພນີແລ້ວ ບາດນີ້ເຮົາຍັງນອນຢູ່ນີ້ຕໍ່ ຫຼືວ່າເຮົາໄປນອນຢູ່ເຮືອນ? ນອນຢູ່ໃສກໍໄດ້ ນອນຢູ່ນີ້ກໍໄດ້ ນອນຢູ່ເຮືອນກໍໄດ້. ນອນຢູ່ນີ້ກໍໄດ້ ນອນຢູ່ເຮືອນຕຸ້ມໜ້ອຍໜຶ່ງກໍໄດ້. ແລ້ວກໍບາດນີ້ສົມມຸດວ່ານອນຢູ່ນີ້ຈົນວ່າມີລູກດູບາດນີ້ ຖ້າມີລູກແລ້ວກໍຢາກເອົາລູກມານອນນີ້ ຢູ່ໃສກໍໄດ້ ຢູ່ໃສກໍໄດ້ເນາະ ຈົນວ່າຕູບເຮົາເພພຸ້ນ. ແລ້ວບາດນີ້ຖ້າຫາກວ່າເຮົາບໍ່ຢາກເຮັດ ເຮົາກໍໄປນອນຢູ່ເຮືອນ. ຖ້າເຮົາຢາກເຮັດ ເຮົາຢາກໃສ່ຄວາມສ່ວນຕົວ ກໍຄືຜົວເມຍເຮົາ ເຮົາກໍນອນຢູ່ນີ້ຕໍ່ແບບນີ້. ຄັກເນາະ ຄັກໆໆ ອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ເປັນຊີວິດອິດສະຫຼະ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ຍ ດຽວຈະເອົາອັນເງິນໃຫ້ນ້ອງເພິ່ນເຕີມບັດ ໂທຫາຜູ້ສາວມານອນນຳກັນ ພໍ່ແມ່ພີ່ນ້ອງເອີຍເນາະ. ຈັກ 10 ພັນ 20 ພັນນີ້ ໃຫ້ຫຼາຍກໍບໍ່ມີ ພໍ່ແມ່ພີ່ນ້ອງເອີຍເນາະ. ຢູ່ນີ້ຈ່າຍເງິນກີບ ຫຼືວ່າຈ່າຍເງິນບາດ? ຈ່າຍເງິນກີບເນາະ. ຈ່າຍເງິນກີບ. ເອົາເງິນໃຫ້ໄປໃສລະ? ເອົາ ດຽວອ້າຍໃຫ້ແສນໜຶ່ງເດີ. ຂອບໃຈ ເອົາ ຂອບໃຈ. ໂດຍ ໂດຍ ປັນກັນຜູ້ລະ 50 ພັນເດີ. ໂດຍ ໂດຍ. ພໍ່ແມ່ພີ່ນ້ອງເອີຍເນາະ ກະໃຫ້ນ້ອງເພິ່ນເຕີມບັດເຕີມໃນ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່ານ້ອງເພິ່ນນີ້ໃຫ້ຂໍ້ມູນຄູດອຍລະອຽດລະອຽດ ພໍ່ແມ່ພີ່ນ້ອງເນາະ ກໍຄືຕອບທຸກຄຳຖາມທີ່ວ່າຄູດອຍຖາມ ພໍ່ແມ່ພີ່ນ້ອງເອີຍເນາະ. ຄິດວ່າອາຍຸຈັກປີ? ຄິດວ່າຫຼິ້ນຜູ້ສາວຮອດຈັກຄົນຈຶ່ງຊິເອົາເມຍ? ບໍ່ຮູ້ ບໍ່ຈື່. ບໍ່ຮູ້ແລ້ວເນາະ. ຊິ 22 23 ນີ້ແຫຼະ ຊິເອົາ. ອໍ ນ້ອງນີ້ຍັງບໍ່ຮູ້ເນາະ ຖ້າຍັງບໍ່ພໍ້ກໍສະແດງວ່າຍັງບໍ່ເອົາ ແຕ່ວ່ານ້ອງນີ້ຄິດວ່າຖ້າອາຍຸຕົວເອງນີ້ 22 23 ປີ ກໍຈະເອົາເນາະ. ພໍ່ແມ່ພີ່ນ້ອງເອີຍ ປັດຈຸບັນນີ້ກໍຍັງມີຢູ່ເນາະ ຜູ້ສາວເນາະ ຍັງລົມເນາະ. ລົມຄົນດຽວຫຼືວ່າສອງຄົນ? ລົມຄົນດຽວ ຢ່າລົມ. ອໍ ລົມຄົນດຽວເນາະ ນ້ອງດູ? ຄືກັນນະ. ລົມຄົນດຽວເນາະ. ຕອນທີ່ວ່າເຮົາເອົາມານອນ ເຮົາລົມນີ້ ເຮົາກໍລົມຄົນດຽວ. ຫຼັງຈາກເລີກລາກັນໄປ ຈຶ່ງເອົາຄົນໃໝ່ມາເນາະ. ແຕ່ວ່າຕອນລົມນີ້ກໍຄືລົມຄົນດຽວເນາະ. ໂອ້ ດີ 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 ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ຄັກ ພໍ່ແມ່ພີ່ນ້ອງ ບັນຍາກາດກໍຄັກ ອາກາດກໍເຢັນຢູ່ໃນນີ້ເນາະ. ບໍ່ຮ້ອນເດ້ພໍ່ແມ່ພີ່ນ້ອງ ຢູ່ໃນນີ້ມັນບໍ່ຮ້ອນເດ້ພໍ່ແມ່ພີ່ນ້ອງເນາະ ເພາະວ່າມັນ ອັນນັ້ນ ໂຕມັນບໍ່ແມ່ນສັງກະສີ ຖ້າເປັນສັງກະສີນີ້ມັນຈະຮ້ອນ ແຕ່ວ່າໂຕນີ້ເປັນໄມ້ ເປັນໄມ້ຟາກ ພໍ່ແມ່ພີ່ນ້ອງເນາະນີ້. ໂທ້ ດອກໄຟກໍມີ. ມີ. ໂອ້ ໄຕ້ດອກໄຟເນາະ. ໂອ້ ນອນນຳຜູ້ສາວນີ້ເປີດເລີຍລະເນາະ ໄຟເນາະ. ໂອ້ຍ ໂທ້ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ໂອເຄ ໂອເຄ ຊັ້ນນະ ອ້າຍຈະໄດ້ກັບກ່ອນເດີ. ໂດຍ. ຂອບອົກຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ເອົາ ສະບາຍດີ. ສະບາຍດີ. ໂດຍ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ພາຍນອກກໍຈະເປັນແບບນີ້ ພໍ່ແມ່ພີ່ນ້ອງເນາະ. ນີ້ ຕົງນີ້ກໍຈະເປັນຂັ້ນໄດຂຶ້ນນີ້. ໂອ້ ຂັ້ນໄດນີ້ບໍ່ທຳມະດາເດ້ເນາະ. ຕົວນີ້ນີ້ ເຮົາເຮັດນີ້ ເຮົາເຮັດເພື່ອບໍ່ໃຫ້ມັນລື່ນຕິ ເວລາມັນປຽກເນາະ ເຮົາຂຶ້ນໄປແລ້ວກໍມັນລື່ນ ຢ້ານລົ້ມເນາະ ກໍເລີຍເຮັດແບບນີ້ ພໍ່ແມ່ພີ່ນ້ອງເນາະ. ນີ້ ກັນລື່ນເນາະ ເວລາຝົນຕົກ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ ນີ້ ເປັນເສົາ ເປັນເສົາໄມ້ ແຕ່ວ່າຝາເປັນຝາໄມ້ເຫ້ຍ ພໍ່ແມ່ພີ່ນ້ອງເອີຍເນາະ ສານຫຼາຍຊ່ອງ. ໂທ້ ນີ້ ພື້ນກໍເປັນພື້ນໄມ້ຟາກ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ນີ້ທາງນີ້ ຈັກເພິ່ນເຮັດຫຍັງຮູ້ ພໍ່ແມ່ພີ່ນ້ອງເອີຍ. ສະບາຍດີ. ໂອ້ ເຮັດຫຍັງນີ້? ເຮັດໄມ້ຕອກ. ເຮັດໄມ້ຕອກ ໝາກ ໝາກເຂົ້າເກົ່ານີ້. ຮະ? ເຂົ້າກາ. ໂອ້ ມັດເຂົ້າກາຕິ? ແມ່ນລະ. ໂອ້ ໂດຍ ໂດຍ ໂດຍ. ໂອ້ ອັນນີ້ຜູ້ສາວລະ ອັນນີ້ ແມ່ນ. ໂອ້ ຜູ້ສາວນ້ອງຕິ? ແມ່ນ ບໍ່ແມ່ນ? ປາໂທ້ ຄົນບ້ານນີ້ ນ້ອງຄົນບ້ານນີ້ ຜູ້ສາວນີ້ກໍຄົນບ້ານນີ້. ຢູ່ຫຼວງນ້ຳທາ. ຢູ່ຫຼວງນ້ຳທາ. ແມ່ນ. ໂອ້ ລະມາພີ້ ມານຳນ້ອງຕິ? ນີ້ ໂອ້ ພໍ່ແມ່ພີ່ນ້ອງເນາະ. ໂທ້ ບ້ານມັນຫຍັງລະ? ອ້າຍລືມ. ໝໍ້ແລງ. ບ້ານໝໍ້ແລ. ໝໍ້ແລງ. ໝໍ້ແລງ. ແມ່ນລະ. ໂອເຄ ໂອເຄ ຂອບໃຈ ຂອບໃຈຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ບໍ່ແມ່ນເນາະ ອັນນີ້ເນາະ. ອັນນີ້ບໍ່ແມ່ນ. ອັນນີ້ທາງຕົວນີ້ນີ້ມັນໄປເມືອງລອງແມ່ນບໍ່? ແມ່ນ. ໂອ້ ໂທ້ ພໍ່ແມ່ພີ່ນ້ອງເນາະ ທາງນີ້ແມ່ນທາງໄປເມືອງລອງ ພໍ່ແມ່ພີ່ນ້ອງເອີຍ ເປັນທາງດິນແດງ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ບ້ານນີ້ມີຈັກຫຼັງຄາ? 70 80 ນີ້ 70 80 ຫວາ? ໂອ້ ເປັນບ້ານທີ່ວ່າໃຫຍ່ເຕີບເລີຍເນາະ. ໂອເຄ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ. ກະໂອເຄ ພໍ່ແມ່ພີ່ນ້ອງເນາະ ກະຄ່ອນຂ້າງລະອຽດເຕີບເນາະ ກະຄືຕູບນ້ອຍໂຕນີ້ເປັນບ້ານ ຫຼືວ່າເປັນຄອນໂດ ຖ້າວ່າທຽບຢູ່ໃນເມືອງເນາະ ກະຄືເປັນບ້ານພັກ ເປັນຄອນໂດຂອງສາຍໂສດ ກະຄືຢາກໃຊ້ຊີວິດເປັນແບບສ່ວນຕົວ ພໍ່ແມ່ພີ່ນ້ອງເນາະ. ກະຖ້າຫາກວ່າມີຜູ້ແຊຜູ້ສາວ ຈະເອົາຜູ້ແຊຜູ້ສາວມານອນຢູ່ເຮືອນ ກໍຄືອາຍພໍ່ອາຍແມ່ ພໍ່ແມ່ພີ່ນ້ອງເອີຍເນາະ. ໄປນອນບ້ານພັກກະເປືອງເງິນ ພໍ່ແມ່ພີ່ນ້ອງເນາະ. ແຕ່ວ່າທີ່ສຳຄັນກໍຄືຢູ່ແຖວບ້ານເຮົາ ຢູ່ເຂດນອກເຂດນາ ກໍຄືມັນບໍ່ມີບ້ານພັກ ພໍ່ແມ່ພີ່ນ້ອງເນາະ. ແລ້ວກະສາຍໂສດກໍເລີຍຕ້ອງມາປຸກຕູບແບບນີ້ຢູ່ ແລະ ບັດນີ້ຖ້າຫາກວ່າມີຜູ້ແຊຜູ້ສາວ ກໍຄືມີຊູ້ມີແຟນ ແລ້ວກະຕອນຄ່ຳຕອນຄືນກໍເອົາຜູ້ສາວມານອນນຳ. ຖ້າຫາກວ່າຢູ່ນຳກັນ ລົມກັນ ມັກຮັກກັນແທ້ເນາະ ແລ້ວກະນິໄສໃຈຄໍເຂົ້າກັນໄດ້ ກໍຄືລົມກັນໄປໄດ້ຮອດເປັນປີເປັນ 2 ປີເນາະ ກະບາງຄືນກໍມານອນນຳກັນ ບາງຄືນກໍບໍ່ນອນເນາະ ແລ້ວກະຕັດສິນໃຈວ່າມັກຮັກກັນແທ້ ກໍຄືໄປຂໍຕາມຮີດຄອງປະເພນີ ພໍ່ແມ່ພີ່ນ້ອງເນາະ. ແຕ່ບັດນີ້ຖ້າຫາກວ່າລົມກັນແລ້ວໄດ້ໄລຍະໜຶ່ງ ເດືອນໜຶ່ງ 2 ເດືອນແບບນີ້ເນາະ ກະມາຢູ່ມານອນນຳກັນຢູ່ນີ້ ຫຼັງຈາກນັ້ນກໍຄືເບິ່ງນິໄສໃຈຄໍກັນ ຖ້າຫາກວ່າເຂົ້າກັນບໍ່ໄດ້ ໄປກັນຕໍ່ບໍ່ລອດ ກໍຄືເລີກລາກັນໄປ ຜູ້ຍິງກໍໄປຫາຄົນໃໝ່ ຜູ້ຊາຍກໍຫາຄົນໃໝ່ ພໍ່ແມ່ພີ່ນ້ອງເອີຍເນາະ. ກະຈະປະມານນີ້ເນາະ ສຳລັບເປັນຮີດຄອງປະເພນີຂອງຊົນເຜົ່າອາຄາ ພໍ່ແມ່ພີ່ນ້ອງນະເນາະ. ໂອເຄ ສຳລັບຄລິບນີ້ ຄູດອຍຕ້ອງຂໍຕົວໄວ້ສ່ຳນີ້ກ່ອນເນາະ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປເນາະ. ສຸດທ້າຍກະຂໍອວຍໄຊໃຫ້ພອນໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາ. ສຳລັບຄລິບນີ້ ຄູດອຍຕ້ອງກ່າວຄຳວ່າ ສະບາຍດີ.